ະບາຍດີເໝິດຄູ່ຄົນເດີພີ່ນ້ອງ. ຂ້ອຍຊິອ່ອມປາດຸກ, ຂ້ອຍອ່ອມແລ້ວປາດຸກຫັ້ນ, ຂ້ອຍຕົ້ມແລ້ວ, ຂ້ອຍເຜົາລຽບຮ້ອຍປາດຸກຫັ້ນນະ, ຂ້ອຍລຽບຮ້ອຍແລ້ວ. ອັນນີ້ຂ້ອຍຊິມາໃສ່ນ້ຳປາແດກ, ຂ້ອຍຊິໃສ່ເຂົ້າຂົ້ວເຫຼືອງ. ເວລາອ່ອມປາດຸກຫັ້ນເດີ ສູດໃຜສູດມັນເນາະ, ຂ້ອຍກະໄທທ່າຂາມເນາະ ແຂວງສະຫວັນນະເຂດ. ເວລາຂ້ອຍຊິອ່ອມປາດຸກ ຂ້ອຍຕ້ອງເຜົາ, ກົບຂຽດຂ້ອຍກະເຜົາເນາະ. ແລ້ວບາດນີ້ແຫຼະ ເວລາອ່ອມແລ້ວ ຂ້ອຍຊິຕົ້ມໃສ່ນ້ຳຢານາງ ຫຼືໝາກພິກກ່ອນ ໃຫ້ປາສຸກກ່ອນ, ຂ້ອຍຈັ່ງຊິໃສ່ເຂົ້າເບືອ ໃສ່ເຂົ້າຂົ້ວເຫຼືອງນະ. ເພາະວ່າເຂົ້າຂົ້ວເຫຼືອງມັນຊິຄືກັນກັບແປ້ງເນາະ, ເຮົາມາໃສ່ແລ້ວມັນຊິນັ້ນ ແລ້ວກະເອົານ້ຳປາແດກຍັງໃສ່ຊີມໃຫ້ມັນລຽບຮ້ອຍ. ນີ້ກະນ້ຳປາແດກຂ້ອຍ, ຂ້ອຍຕົ້ມເອງຂ້ອຍ. ໃສ່ສ່ຳເຮົາຢາກໃສ່ແຫຼະ, ເພາະວ່າເລື່ອງອ່ອມປາດຸກນີ້ມັນຕ້ອງນົວປາແດກ ແລ້ວກະຕ້ອງເຜັດ ພີ່ນ້ອງເອີຍ. ເອົາຊີມວ່າມັນພໍດີແຫຼະ ຍັງແຫຼະ. ຜັກອີ່ຕູ່ອີ່ຕາເຮົາກະລົງແຫຼະ, ຜັກອີ່ຕູ່ ຜັກສະແງງ ຂ້ອຍໃສ່ທັງຜັກສະແງງທັງຜັກອີ່ຕູ່. ອ່ອມປາດຸກ ສູດໃຜສູດມັນເນາະ, ບ້ານເມືອງລາວເຮົາກະບໍ່ແມ່ນຊິເຮັດຄືກັນໃດ໋. ແຂວງສະຫວັນນະເຂດກະເຮັດແນວໜຶ່ງ, ທາງວຽງຈັນກະເຮັດແນວໜຶ່ງ. ເລື່ອງເຮັດກິນເຮັດຢາກ ບໍ່ແມ່ນຊິເຮັດຄືກັນ, ບໍ່ແມ່ນຊິໄປວ່າເວົ້າກັນວ່ານັ້ນ. ບາດນີ້ມັນອອກຈາກສະຫວັນນະເຂດໄປບ້ານນອກ ພວກຂ້ອຍກະເຮັດແນວໃໝ່ອີກ ເຮັດແນວໜຶ່ງອີກ, ອ່ອມກະໄດ້ ຊຸບຜັກຊຸບໝີ່ຄືກັນນະ ພີ່ນ້ອງເອີຍ. ຊັ້ນນະ ນີ້ຊີມເບິ່ງ ບາດນີ້ໃສ່ເກືອແປ້ງນົວລົງໄປແລ້ວເນາະ. ໂອ້ ປາເພິ່ນສຸກແລ້ວເດ້. ອັນນີ້ຂ້ອຍວ່າພໍດີ. ບາດນີ້ນ້ຳປາແດກກະໄດ້ ຄັນແປ້ງນົວກະຜູ້ໃດມັກຫຼາຍກະໃສ່ ພີ່ນ້ອງເອີຍ. ບາດນີ້ເຂົ້າຂົ້ວເຫຼືອງຊິໃສ່ລົງໄປ ກໍຄືກັນກັບຂົ້ວເຫຼືອງ ຄືກັນກັບວ່າມັນຊິໜຽວຄືກັນກັບແປ້ງ ເຫັນບໍ່? ເວລາທີ່ເຮົາເຮັດກິນເຮັດຢາກຫັ້ນນະ ເຮັດກິນເຮັດຢາກນະ ເຮັດອັນແບບເຮົາຂົ້ວລາດໜາດລາດໜີບນີ້ ເຮົາກະຂົ້ວແລ້ວກ່ອນ ເຮົາຈັ່ງເອົາແປ້ງຄົນໃສ່ນ້ຳ ແລ້ວກະລົງໄປໃສ່. ອັນນີ້ຄືກັນກັບແປ້ງນັ້ນແຫຼະ ເພາະວ່າມັນຫອມ. ອັນນີ້ເຂົ້າຂົ້ວເຫຼືອງ ຄັນວ່າພວກເຈົ້າຢາກໃຫ້ມັນແຂນຫຼາຍ ພວກເຈົ້າກະໃສ່ຫຼາຍ ຈັ່ງຊັ້ນ. ພວກຂ້ອຍນະ ແກງໜໍ່ໄມ້ ແກງໜໍ່ຕອກຄືກັນ ພວກຂ້ອຍກະບໍ່ໄດ້ໃສ່ຫຼາຍ. ອັນນັ້ນກະເຂົ້າເບືອເນາະ, ໂຕນີ້ເຂົ້າຂົ້ວເຫຼືອງ ໃສ່ພໍດີມັນເປັນໜຽວໆຈັກໜ່ອຍຫັ້ນນະ. ເຮົາບໍ່ໃຫ້ມັນແຂນ ເພາະວ່າພວກຂ້ອຍຊິສົດນ້ຳເດ້. ວ່າເຮົາວ່າ ມັນແຂນເກີນໄປ ເຮົາກະເອົານ້ຳມັນໃສ່ ບໍ່ຢາກໃຫ້ມັນແຂນນະພີ່ນ້ອງ. ເພາະວ່າເຮົາບໍ່ໄດ້ມາກະມາກີອີ່ຫຍັງດອກ. ໃສ່ແລ້ວກະຄົນ ຄົນ ເພາະຢ້ານເພິ່ນໜຽວກົ້ນ. ເພາະວ່າພວກຂ້ອຍບໍ່ໄດ້ໄປໃສ່ອັນ ເວລາອ່ອມປາ ພວກຂ້ອຍບໍ່ໄດ້ໃສ່ເຂົ້າຂົ້ວໂລດໃດ໋ ເພາະວ່າມັນຊິໜຽວ ມັນຊິເຮັດໃຫ້ປາບໍ່ສຸກ. ແລ້ວມັນແຂນແລ້ວ ມັນຊິໄປເຮັດປາບໍ່ສຸກ. ນີ້ປະໄວ້ ບາດນີ້ປະໄວ້ໃຫ້ມັນເຂົ້າເບືອສຸກພຸ້ນແຫຼະ ເພາະວ່າເຮົາໃສ່ໝົດແລ້ວເດ້ ພຽງກະເດນີ້ ໃສ່ໝົດແຫຼະ ແປ້ງນົວແປ້ງງາກະໃສ່. ຄັນຜູ້ໃດຢາກໃສ່ກະຕື່ມ ຖ້າເບິ່ງວ່າມັນແຂນເຂົ້າ. ເບິ່ງເດີພີ່ນ້ອງ ບາດນີ້ເຫັນເດ້ນີ້ ກົດບົວນີ້ແຫຼະ ອ່ອມປາດຸກໃສ່ຫວາຍ. ບາດນີ້ຄືຊິແມ່ນດີແອງ ຄືຊິໄດ້ກິນ ພີ່ນ້ອງເຫັນບໍ່ນີ້? ພວກຂ້ອຍອ່ອມມັນເປັນຈັ່ງຊີ້ ໃສ່ຫວາຍ ເຫັນບໍ່? ນ້ຳນີ້ ຖ້າຂ້ອຍຊິບໍ່ໃສ່ຫຼາຍ ບໍ່ແມ່ນບໍ່ໃສ່ນ້ຳຫຼາຍ ເຂົ້າເບືອ ເຂົ້າຂົ້ວເຫຼືອງ ພວກຂ້ອຍຕ້ອງໃສ່ພໍໃຫ້ມັນໄດ້ສົດ. ແກງໜໍ່ໄມ້ຄືກັນ ພວກຂ້ອຍຕ້ອງໃສ່ແບບນີ້ ພວກຂ້ອຍບໍ່ໃສ່ເຂົ້າເບືອຫຼາຍ. ແກງໜໍ່ໄມ້ໜໍ່ຕອກຄືກັນ ນ້ຳຢານາງ ຕ້ອງເນັ້ນນ້ຳຢານາງ. ນີ້ເດ້ ເປັນຕາແຊບຢູ່ບໍ່ພີ່ນ້ອງເອີຍ? ໃສ່ຫວາຍເບິ່ງ ຊິຊີມໃຫ້ເບິ່ງ ແປວ່າຊິແລ້ວລະບາດນີ້ ແລ້ວທົ່ວ ເຫັນບໍ່? ຄັນເຮົາໄປໃສ່ເຂົ້າເບືອຫຼາຍຫັ້ນນະ ເຂົ້າຂົ້ວເຫຼືອງຫຼາຍ ມັນກະຊິເລະໜຽວ ເຫັນບໍ່? ນີ້ບໍ່ ພໍດີສົດນີ້. ອັນນີ້ລະແຂວງສະຫວັນນະເຂດ ພວກອ່ອມປາ ຍັງວ່າຕ່າງກັນໄດ໋ ບໍ່ແມ່ນເມືອງລາວຄືກັນ ຊິວ່າ ເຮັດຄືກັນ ນັ້ນບໍ່. ແຖວບ້ານນອກຂ້ອຍກະແນວໜຶ່ງອີກ ຂ້ອຍກະບ້ານນອກ. ຫວາຍ ເຫັນບໍ່ເຮີ້ຍ ກາສີລືມເອີ້ນເບິ່ງແດ່ປ້າ ໂອ້ຍ ລືມເອີ້ນປ້າ ເອີ້ນເບິ່ງເດີເຮີ້ຍ ກາສີເຮີ້ຍ ເຮີ້ຍ ໝູ່ຄູ່ຜູ້ໃດຜູ້ເບິ່ງຂ້ອຍເບິ່ງຄູ່ຄົນເນາະ. ອ່ອມປາດຸກ ເບິ່ງຂ້ອຍຊິຊີມ ໃສ່ທັງຜັກສະແງງ ທັງຜັກອີ່ຕູ່. ໂອ້ຍ ແຊບເຮີ້ຍ ປຸນເລີຍ ເຮີ້ຍ ກາສີເອີຍ ຜູ້ກິນນ້ຳກະຄືຊິແລ້ວລະເຮີ້ຍເອີຍ. ຊິຕັກໃຫ້ອັນຍາຄູບາດນີ້ ຍາຄູກະຄືກັນກັບຜົວ. ຂ້ອຍຕັກໃຫ້ຍາຄູກິນກ່ອນ ຄັນມີພໍ່ມີແມ່ກະຕັກໃຫ້ພໍ່ໃຫ້ແມ່ກ່ອນ. ບາດນີ້ຂ້ອຍຕັກໃຫ້ຜົວລຽບຮ້ອຍແລ້ວ ຂ້ອຍຊິໄປນັ່ງ ຄັນຍາມໃດຂ້ອຍຢາກກິນ ຂ້ອຍຈັ່ງຊິກິນ. ເພາະວ່າມື້ນີ້ຫັ້ນບີຊີເດີພີ່ນ້ອງ ຂ້ອຍບໍ່ມານັ່ງກິນເດີ ເພາະວ່າແລ້ວເທົ່ານີ້ແຫຼະ ເພາະວ່າອັນບີຊີນຳສະໂນ. ອ່ອມປາດຸກ ມີແຕ່ຂ້ອຍຕັກໃຫ້ກິນນອນ ໃຫ້ຍາຄູກິນ ແລ້ວຂ້ອຍກະຊິນັ່ງຢູ່ຫັ້ນນະ. ນີ້ ຕັກໃຫ້ຍາຄູໄດ໋ນີ້. ແຕ່ກີ້ເນາະ ຂ້ອຍເຫັນແມ່ຂ້ອຍເວລາເຮັດຂອງກິນຕອນແລງມາ ໃຜຊິໄປສົ່ງຍ່າວ່າ ຂ້ອຍວ່າ ລາວກະໄປໃຫ້ຍ່າລາວກິນໄດ໋. ຍ່າລາວກະ ໃຫ້ຍ່າລາວເດ້ ໄປຈັນ ໄປອັນໃຫ້ຍ່າລາວ ລາວກະຕ້ອງໃຫ້ຍ່າລາວກ່ອນ ລູກຫຼານກະຈັ່ງກິນນຳແມ່ຂ້ອຍພີ້ແລ້ວວ່າ. ນັ້ນລະ ພີ່ນ້ອງເອີຍ ຈັ່ງຊັ້ນລະ. ອ້າວ ຢູ່ດີມີແຮງທຸກຜູ້ທຸກຄົນເດີ ໝູ່ຄູ່ ເບິດຄູ່ຜູ້ຄົນ ໝູ່ໃດມາເບິ່ງຂ້ອຍກະໄດ້. ຕັກໃຫ້ຍາຄູ ຍາຄູຄືກັນກັບຜົວແຫຼະ. ບາຍບາຍ.